ແຊເຕືອນກັນ, ໃຜມີຜູ້ເຖົ້າເຝົ້າເຮືອນ, ໂຈນມຸ່ງເປົ້າໃສ່ຄົນເຖົ້າ, ບໍ່ເຖິງເດືອນ ຫຼອກເງິນໄປແລ້ວຫ້າຄັ້ງ. ເຈົ້າໜ້າທີ່ໄດ້ຈັບໂຕຜູ້ຖືກຫາຄະດີສໍ້ໂກງຊັບ ແລະ ລັກຊັບຂອງຜູ້ເຖົ້າຜູ້ແກ່ອາໄສຢູ່ເຮືອນຄົນດຽວຕາມລຳພັງ ຢູ່ຂອບເຂດນະຄອນໄກສອນພົມວິຫານ, ບໍ່ຮອດ 1 ເດືອນ ກໍ່ເຫດເຖິງຫ້າຄັ້ງ, ລວມຊັບສິນຈາກການສໍ້ໂກງ 10 ລ້ານກວ່າກີບ, ຄຳອີກ 4 ບາດ. ຄະດີດັ່ງກ່າວນີ້ສືບເນື່ອງມາຈາກວັນທີ 18 ກຸມພາ 2025 ເວລາ 15 ໂມງ, ນາງມະນີພອນ ຢູ່ບ້ານດົງດຳດວນ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ເຂົ້າມາແຈ້ງຄວາມຕໍ່ເຈົ້າໜ້າທີ່ວ່າ ໃນເວລາປະມານ 12 ໂມງຂອງວັນທີ 18 ກຸມພາ 2025 ໄດ້ມີຄົນຮ້າຍເປັນເພດຊາຍບໍ່ຮູ້ຊື່, ສຳນຽງສຽງເວົ້າຄ້າຍຄືຄົນນະຄອນຫຼວງວຽງຈັນ, ສູງປະມານ 160 ຊັງຕີແມັດ, ຜິວຂາວເຫຼືອງ, ຂັບຂີ່ລົດຈັກໄຟຟ້າສີຂາວ ເຂົ້າມາຫາພໍ່ຂອງຜູ້ກ່ຽວ ຊື່ທ້າວບຸນທອນ ອາຍຸ 70 ປີ ທີ່ຢູ່ເຮືອນຜູ້ດຽວ, ຖາມວ່າ ພໍ່ຕູ້ ເຈົ້າມີພີ່ນ້ອງຢູ່ຕ່າງປະເທດບໍ່? ເມື່ອຜູ້ເສຍຫາຍຕອບວ່າ ມີພີ່ນ້ອງຢູ່ປະເທດອາເມລິກາ, ຊາຍດັ່ງກ່າວກໍຕົວະວ່າຕົນເອງກໍມາຈາກປະເທດອາເມລິກາຄືກັນ ແລະ ຮູ້ຈັກຮັກແພງກັບພີ່ນ້ອງຂອງຜູ້ເສຍຫາຍ. ຈາກນັ້ນກໍໃຊ້ເລ່ຫຼ່ຽມເວົ້າວ່າ ຕົນເອງມີເງິນຈຳນວນ 200 ໂດລາ, ຈະເອົາເງິນຈຳນວນດັ່ງກ່າວມາຕ້ອນ, ພ້ອມທັງຈົກເງິນໃບ 100 ໂດລາອອກມາໃຫ້ເບິ່ງ. ຈາກນັ້ນຊາຍດັ່ງກ່າວກໍໄດ້ແລກປ່ຽນເອົາເງິນນຳຜູ້ເສຍຫາຍ 100 ໂດລາ ປ່ຽນເງິນກີບຈຳນວນ 2 ລ້ານກີບ. ເມື່ອຜູ້ເສຍຫາຍເອົາເງິນໃຫ້, ຊາຍຄົນນັ້ນກໍຊັກຊວນລົມໄປຕ່າງໆນານາ ເພື່ອໃຫ້ຜູ້ເສຍຫາຍຫຼົງລືມ ແລະ ເງິນທີ່ຈະປ່ຽນກໍບໍ່ໃຫ້ຜູ້ເສຍຫາຍ. ຈາກນັ້ນກໍຈົກເອົາເງິນບາດໄທຈຳນວນ 20 ບາດອອກມາໃຫ້ຜູ້ເສຍຫາຍ, ພ້ອມທັງເວົ້າວ່າ ຂ້ອຍຢາກກິນນ້ຳເຢັນ, ອອກໄປຊື້ນ້ຳມາໃຫ້ກິນແດ່. ເມື່ອຜູ້ເສຍຫາຍຍ່າງໄປຊື້ນ້ຳ, ຊາຍໂຈນກໍໄດ້ຍ່າງເຂົ້າໄປໃນຫ້ອງນອນ ແລ້ວລັກເອົາສາຍຄໍຄຳນ້ຳໜັກ 2 ບາດ ແລ້ວກໍຂັບຂີ່ລົດຈັກເອົາຕົວຫຼົບໜີໄປ. ມາຮອດວັນທີ 26 ມີນາ 2025 ເວລາປະມານ 13 ໂມງ 30 ນາທີ, ເຈົ້າໜ້າທີ່ ປກສ ນະຄອນ ໄດ້ປະສານສົມທົບກັບເຈົ້າໜ້າທີ່ ປກສ ກຸ່ມບ້ານທີ 4 ສາມາດກັກຕົວຜູ້ກໍ່ເຫດສໍ້ໂກງຊັບໃນຄັ້ງນີ້ ຢູ່ທີ່ຄາສິໂນບ້ານໜອງເດີ່ນ ນະຄອນໄກສອນພົມວິຫານ, ຊື່ທ້າວ ວັນນະລາດ ອາຍຸ 55 ປີ, ອາຊີບກຳມະກອນ, ເຊື້ອຊາດສັນຊາດລາວ, ບ້ານເກີດໂພນໄຊ ເມືອງໂພນໂຮງ ແຂວງວຽງຈັນ, ມາທຳການສືບສວນສອບສວນດຳເນີນຄະດີຕາມຂັ້ນຕອນລະບຽບກົດໝາຍ. ທ້າວ ວັນນະລາດ ໄດ້ໃຫ້ການຮັບສາລະພາບຕໍ່ເຈົ້າໜ້າທີ່ວ່າ ໃນໄລຍະຜ່ານມາ, ຜູ້ກ່ຽວແມ່ນໄດ້ເຄື່ອນໄຫວສໍ້ໂກງຊັບ ແລະ ລັກຊັບຂອງພໍ່ແມ່ປະຊາຊົນຢູ່ຂອບເຂດນະຄອນໄກສອນພົມວິຫານມາແລ້ວຫ້າຄັ້ງ ຄື ຄັ້ງທີ 1 ໃນວັນທີ 17 ກຸມພາ 2025 ເວລາປະມານ 15 ໂມງ ແມ່ນໄດ້ໄປກໍ່ເຫດສໍ້ໂກງເອົາເງິນຂອງປະຊາຊົນ ຢູ່ບ້ານໜອງເດີ່ນ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ໄດ້ເງິນຈາກຜູ້ຖືກເສຍຫາຍຈຳນວນ 2 ລ້ານກີບ. ຄັ້ງທີ 2 ໃນວັນທີ 18 ກຸມພາ 2025 ເວລາ 12 ໂມງ ໄດ້ໄປກໍ່ເຫດສໍ້ໂກງຊັບ ແລະ ລັກເອົາຊັບຂອງປະຊາຊົນຢູ່ບ້ານດົງດຳດວນ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ໄດ້ເງິນຈາກຜູ້ຖືກເສຍຫາຍຈຳນວນ 2 ລ້ານກີບ ແລະ ລັກເອົາສາຍຄໍຄຳນ້ຳໜັກ 2 ບາດ. ຄັ້ງທີ 3 ໃນວັນທີ 21 ກຸມພາ 2025 ເວລາປະມານ 10 ໂມງ ໄດ້ໄປກໍ່ເຫດສໍ້ໂກງເອົາເງິນຂອງຄູບາຢູ່ວັດບ້ານໂພນສະຫວ່າງເໜືອ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ໄດ້ເງິນຈາກຜູ້ເສຍຫາຍຈຳນວນ 3 ລ້ານກີບ, ເງິນບາດຈຳນວນ 2,700 ບາດ ແລະ ເງິນໂດລາຈຳນວນ 10 ໂດລາ. ຄັ້ງທີ 4 ໃນວັນທີ 21 ກຸມພາ 2025 ເວລາປະມານ 14 ໂມງ ໄດ້ໄປກໍ່ເຫດສໍ້ໂກງຊັບຂອງປະຊາຊົນຢູ່ບ້ານໜອງເດີ່ນ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ໄດ້ຊັບຈາກຜູ້ຖືກເສຍຫາຍເປັນປະເພດສາຍຄໍຄຳນ້ຳໜັກ 1 ບາດ, ສາຍແຂນຄຳນ້ຳໜັກ 2 ສະຫຼຶງ, ແຫວນຄຳຈຳນວນສອງວົງ ນ້ຳໜັກ 2 ສະຫຼຶງ ແລະ ຕຸ້ມຫູຄຳຫ້າຫຸນ. ຄັ້ງທີ 5 ໃນວັນທີ 26 ມີນາ 2025 ເວລາ 13 ໂມງ ໄດ້ໄປກໍ່ເຫດສໍ້ໂກງຊັບຂອງປະຊາຊົນຢູ່ບ້ານທາດອີງຮັງ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ໄດ້ເງິນຈາກຜູ້ຖືກເສຍຫາຍຈຳນວນ 3 ລ້ານ 5 ແສນກີບ ແລະ ເງິນບາດຈຳນວນ 2,700 ບາດ. ໃນການກໍ່ເຫດແຕ່ລະຄັ້ງ, ທ້າວ ວັນນະລາດ ຈະໃຊ້ວິທີໄປຫາເຊົ່າລົດຈັກນຳບໍລິສັດໃຫ້ເຊົ່າລົດ. ຈາກນັ້ນກໍຂັບຂີ່ເລາະຫາເປົ້າໝາຍຕາມເຮືອນປະຊາຊົນ ຂອບເຂດນະຄອນໄກສອນພົມວິຫານ ທີ່ເປັນຄົນເຖົ້າແກ່ຊະລາ ອາໄສຢູ່ເຮືອນຄົນດຽວຕາມລຳພັງ, ແລ້ວເຂົ້າຫາຕີສະໜິດກັບຜູ້ເສຍຫາຍ. ຈາກນັ້ນກໍທຳທ່າວ່າເປັນຍາດພີ່ນ້ອງ ຮູ້ຈັກຮັກແພງກັນກັບຜູ້ຖືກເສຍຫາຍ ທີ່ຢູ່ປະເທດສະຫະລັດອາເມລິກາ ແລະ ຍັງໃຊ້ວິທີຂໍແລກປ່ຽນເງິນໂດລາເປັນເງິນກີບ. ຫຼັງຈາກນັ້ນກໍຊັກຊວນລົມໄປຕ່າງໆນານາ ເພື່ອໃຫ້ຜູ້ເສຍຫາຍຫຼົງລືມ ແລ້ວສວຍໂອກາດລັກຊັບແນວອື່ນຕື່ມອີກ. ສ່ວນເງິນລະຄຳທີ່ໄດ້ມາ, ຜູ້ກ່ຽວແມ່ນເອົາໄປຂາຍ, ໄດ້ເງິນມາກໍເອົາເຂົ້າໄປຫຼິ້ນການພະນັນຢູ່ຄາສິໂນບ້ານໜອງເດີ່ນຈົນໝົດ. ກັບຜົນເສຍຫາຍດັ່ງກ່າວນັ້ນ, ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະ ປກສ ນະຄອນໄກສອນ ພົມວິຫານ ຈະໄດ້ມີການພົວພັນປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຈະນຳເກັບກູ້ເອົາມາເປັນຂອງກາງຄະດີ ແລະ ມອບຄືນໃຫ້ແກ່ເຈົ້າຂອງເດີມ. ສ່ວນທ້າວ ວັນນະລາດ ຜູ້ຖືກຫາ ແມ່ນໄດ້ດຳເນີນຄະດີຕາມຂັ້ນຕອນລະບຽບຂອງກົດໝາຍ. ພາຍຫຼັງສິ້ນສຸດການສືບສວນສອບສວນແລ້ວ, ແມ່ນຈະໄດ້ສະຫຼຸບສຳນວນຄະດີ ພ້ອມຜູ້ຖືກຫາໃຫ້ອົງການໄອຍະການປະຊາຊົນເຂດ 1 ແຂວງສະຫວັນນະເຂດ ເພື່ອສົ່ງຟ້ອງຖະແຫຼງໃຫ້ສານຕັດສິນລົງໂທດຕາມລະບຽບກົດໝາຍ. ດິນງາມບ້ານນາໄຫ ໃກ້ຕະຫຼາດດົງຄຳຊ້າງ, ຫ່າງຈາກທາງໃຫຍ່ປະມານ 100 ແມັດ, ມີທາງປູຢາງຜ່ານກາງ ກວ້າງ 6 ແມັດ, ຜ່ອນ 12 ເດືອນບໍ່ມີດອກເບ້ຍ ແລະ ສາມາດຜ່ອນໄລຍະຍາວເຖິງ 15 ປີ. ພິເສດ, ໄລຍະນີ້ທາງບໍລິສັດມີຂອງແຖມຫຼາຍຢ່າງ ເຊັ່ນ ກົງເຕີນ້ຳ, ກົງເຕີໄຟຟ້າ, ເສົາຮົ້ວດິນຈີ່, ປຸກສ້າງໄດ້ເລີຍ. ຈ່າຍຄົບ ມີໃບຕາດິນຂອບທອງໃຫ້ພ້ອມ. ໂທເລີຍ 020 5992 6995, 020 5504 3399, 020 9563 4364.